ງານສະເຫຼີມສະຫຼອງບຸນມາຄະບູຊາເດືອນ 3 ເພັງ ປະຈຳປີ 2026 ຂອງບ້ານພັດທະນາດອນແຊ ເມືອງຊະນະສົມບູນ ໄດ້ຈັດຂຶ້ນໃນວັນທີ 2 ກຸມພາ ຢ່າງມີບັນຍາກາດຄຶກຄື້ນ. ພິທີເລີ່ມຈາກຂະບວນແຫ່ໜັງສືຜູກໃບລານ ແລະ ຜ້າໄຕຂອງພະສົງສາມະເນນ, ນຳໜ້າໂດຍພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ຕໍ່ດ້ວຍຂະບວນແຫ່ຂອງພະພຸດທະຮູບ, ຂະບວນແຫ່ຂັນໝາກເວັງໃຫຍ່, ຂະບວນຟ້ອນສິລະປະຈາກນ້ອງນັກຮຽນປະຖົມດອນແຊ, ໂຮງຮຽນມັດທະຍົມສຶກສາສົມບູນແຊລະບຳ, ສະຫະພັນແມ່ຍິງບ້ານ ແລະ ຂະບວນແຫ່ຂອງມວນຊົນ, ແລ້ວເຂົ້າສູ່ພິທີຢ່າງເປັນທາງການ. ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ສີບຸນເຮືອງ ລ້ວນອຳພອນ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ໂພທອງ ພົມມະໄຊ ຮອງປະທານອົງການພຸດທະສາສະໜາສຳພັນເຂດສົງຄຳຫຼວງ. ພາຍນອກມີທ່ານນາງ ແກ້ວມະນີ ດວງມະລາໄລ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ທ່ານພັນໂທ ສີຟອງ ດວງມະນີວັນ ຮອງເລຂາຄະນະພັກຮາກຖານ ຊີ້ນຳກຸ່ມບ້ານທີ 2 ຂອງເມືອງ, ມີອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງເຂົ້າຮ່ວມ. ໂອກາດນີ້ ພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ ມີຄຳເຫັນກ່າວເປີດພິທີວ່າ ການຈັດງານສະເຫຼີມສະຫຼອງບຸນມາຄະບູຊາເດືອນ 3 ຂອງພໍ່ແມ່ປະຊາຊົນຊາວບ້ານພັດທະນາດອນແຊປີນີ້ ໄດ້ຈັດຂຶ້ນເປັນປະເພນີທຸກປີ ເພື່ອເປັນການສືບສານ, ອະນຸລັກ, ຮັກສາຮີດຄອງວັດທະນະທຳປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ, ກໍຄືໜຶ່ງໃນຮີດ 12 ຄອງ 14 ທີ່ຄົນລາວຊາວພຸດໄດ້ສືບທອດກັນມາແຕ່ສະໄໝບູຮານະການໃຫ້ຍືນຍົງ. ນອກຈາກນັ້ນຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມແໜ້ນແຟ້ນ, ໂດຍຕິດພັນກັບການຊຸກຍູ້ສົ່ງເສີມການທ່ອງທ່ຽວດ້ານວັດທະນະທຳ ຫຼື ລາວທ່ຽວລາວໃຫ້ຫຼາຍຂຶ້ນ. ພ້ອມນີ້ ປະທານອົງການພຸດທະສາສະໜາສຳພັນລາວເມືອງ ຍັງໃຫ້ຮູ້ເຖິງມູນເຫດວັນມາຄະບູຊາ, ນັບວ່າເປັນວັນທີ່ລະນຶກເຖິງພະອໍລະຫັນ 1250 ອົງ ທີ່ມາໂຮມຊຸມນຸມກັນທີ່ວັດເວລຸວັນ ໃນວັນເພັງ 15 ຄ່ຳເດືອນ 3 ໂດຍບໍ່ໄດ້ມີການນັດໝາຍ ເພື່ອຟັງໂອວາທະປາຕິໂມກຈາກພະພຸດທະເຈົ້າ. ດັ່ງນັ້ນ ຊາວພຸດທັງຫຼາຍຈຶ່ງຖືເອົາວັນດັ່ງກ່າວເປັນວັນສຳຄັນທາງພຸດທະສາສະໜາ. ພິເສດພາຍໃນງານຄັ້ງນີ້ກໍໄດ້ມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງໃຫ້ແກ່ນັກທຸລະກິດທີ່ມີຜົນງານດີເດັ່ນ ທີ່ປະກອບສ່ວນທາງດ້ານເຫື່ອແຮງ ແລະ ທຶນຮອນ ເຂົ້າໃນການກໍ່ສ້າງເສັ້ນທາງເບຕົງບ້ານພັດທະນາດອນແຊ ກໍຄືທາງເຂົ້າວັດພູເປາະ. ໃນນັ້ນມີທ່ານ ລັດສະໝີ ດວນສຸວັນ ບໍລິສັດ LC ກໍ່ສ້າງຈຳກັດ ມູນຄ່າ 7 ລ້ານກີບ, ບໍລິສັດ ຄຳເພັດ ດວງຈະເລີນ ແຮ່ຊາຍ ມູນຄ່າ 6 ລ້ານກີບ ແລະ ບໍລິສັດ ບຸນຍໍແສງ ຂຸດຄົ້ນແຮ່ຊາຍ ຈຳກັດຜູ້ດຽວ ມູນຄ່າ 7 ລ້ານກີບ. ພ້ອມທັງເຂົ້າຮ່ວມພິທີເປີດການນຳໃຊ້ເສັ້ນທາງເບຕົງບ້ານດອນແຊ, ເສັ້ນທາງເຂົ້າວັດພູເປາະ ແລະ ຮັບຊົມການສະແດງສິລະປະວັນນະຄະດີຈາກນ້ອງນັກຮຽນໂຮງຮຽນປະຖົມດອນແຊ, ໂຮງຮຽນມັດທະຍົມສົມບູນແຊລະບຳ ແລະ ສະຫະພັນແມ່ຍິງບ້ານດອນແຊອີກດ້ວຍ.